ບາຍດີຕອນເຊົ້າ ປັ້ນຖົ່ວກິນອີກເນາະ ຕ້ອງກິນທຸກມື້ ເປັນອາຫານເຊົ້າ. ເປັນອາຫານເຊົ້າ ວາງແປັບໜຶ່ງ. ໃສ່ງາດຳແລ້ວເນາະ. ລ້າງແລ້ວເນາະ. ຕ້ອງລ້າງໃຫ້ມັນສະອາດເດີທຸກຄົນ ເພາະວ່າຖົ່ວເປັນອັນຫຍັງ ຢ້ານເຂົາເຈົ້າໃສ່ຢາໃສ່ຫຍັງເນາະ ກໍລ້າງມັນ ເປັນພວກງາພວກຫຍັງນີ້. ເຮົາກິນອັນນີ້ຮູ້ສຶກວ່າເບົາຕົນເບົາໂຕເລີຍທຸກຄົນ. ຕອນເຊົ້າມາເຮົາຈະກິນອັນນີ້ເນາະ ບໍ່ໄດ້ກິນເຂົ້າ ແລະ ສວາຍພຸ້ນ ຈົນຮອດ 11 12 ໂມງພຸ້ນແຫຼະ ກິນເຂົ້າເນາະ. ກິນເຂົ້າເຮົາກໍກິນເຂົ້າຈ້າວ ກໍບໍ່ຕ້ອງກິນເຂົ້າໜຽວ. ກິນເຂົ້າໜຽວແລ້ວມັນຮູ້ສຶກວ່າໜັກຕົນໜັກໂຕ. ກິນເຂົ້າຈ້າວແລ້ວຮູ້ສຶກວ່າເບົາ. ຖ້າເຮົາບໍ່ກິນເຂົ້າກະ ມັນກະຊິເຮັດໃຫ້ເປັນໂລກກະເພາະອີກເນາະ ກໍຕ້ອງກິນແດ່ ຕ້ອງກິນເຂົ້າແດ່. ກິນຕອນສວາຍຮອດ 4 ໂມງ 4 ໂມງແລງ ບໍ່ໃຫ້ກາຍເນາະ 4 ໂມງແລງກິນເຂົ້າ. ແລ້ວກະກາຍນັ້ນແລ້ວເຮົາກໍບໍ່ຕ້ອງກິນ. ອັນນີ້ເຮົາກໍເອົານ້ຳໃສ່. ອັນນີ້ຂ້ອຍຊິປັ່ນຖົ່ວ ເມື່ອກີ້ຂ້ອຍປັ່ນເຕົ້າຫູ້ ຂ້ອຍຍັງບໍ່ໄດ້ລ້າງໝໍ້ເນາະ ແຕ່ວ່າຂ້ອຍຊິປັ່ນເຕົ້າຫູ້ກ່ອນ ປັ່ນຖົ່ວກ່ອນ ແລ້ວກໍລ້າງທີດຽວເລີຍເນາະ. ແລ້ວມາເບິ່ງກັນຕອນມັນສຸກເນາະ.